ວຽງບັນທຽນ ທີ່ຍອມເຜົາໄໝ້ຫຼັງຂອງຕົນເອງ ເພື່ອແສງສະຫວ່າງຂອງຄົນອື່ນ. ສະບາຍດີບັນດາແຂກຜູ້ມີກຽດທຸກໆທ່ານ. ກ່ອນອື່ນຂໍຮຽນທ່ານຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ຮຽນທ່ານ ມີໄຊ ສຸກຈະເລີນ ຮັກສາການຄະນະບໍດີຄະນະອັກສອນສາດ, ເຄົາລົບນັບຖືບັນດາທ່ານຮອງຄະນະບໍດີ, ທ່ານຫົວໜ້າພາກ, ຮອງຫົວໜ້າພາກ, ທ່ານຫົວໜ້າພະແນກ, ຮອງພະແນກ, ຕະຫຼອດຮອດບັນດາຄູອາຈານທຸກໆທ່ານ. ນັບຖືຮັກແພງມາຍັງບັນດາໝູ່ເພື່ອນນັກສຶກສາທຸກໆຄົນ. ຂ້າພະເຈົ້າ ທີລະສອນ ອິນທະວົງ ແລະ ທິມາພອນ ມະນີວົງ ນັກສຶກສາປີສຸດທ້າຍຈາກພາກວິຊາສື່ສານມວນຊົນ ຂໍອະນຸຍາດຖືເປັນກຽດຕາງໜ້ານັກສຶກສາທຸກຄະນະອັກສອນສາດ ຂຶ້ນຮັບຄຳໂອວາດ ແລະ ສະແດງຄວາມຄິດເຫັນ ເພື່ອສະແດງຄວາມຮູ້ບຸນຄຸນ ແລະ ອວຍພອນຄູອາຈານ ເນື່ອງໃນໂອກາດຄົບຮອບວັນຄູແຫ່ງຊາດ ຄົບຮອບ 30 ປີ. ທຸກຄຳໂອວາດຂອງທ່ານ ພວກນ້ອງຂໍນ້ອມຮັບເອົາ ແລະ ພວກນ້ອງຂໍປະຕິຍານວ່າ ຈະເປັນລູກທີ່ດີຂອງພໍ່ແມ່, ເປັນລູກສິດທີ່ມີຄຸນນະພາບຂອງຄູອາຈານ ແລະ ເປັນບຸກຄະລາກອນທີ່ພ້ອມນຳເອົາຄວາມຮູ້, ທັກສະຕ່າງໆທີ່ໄດ້ຈາກສະຖາບັນການສຶກສາແຫ່ງນີ້ ໄປຮັບໃຊ້ປະເທດຊາດ, ເດີນຕາມແນວທາງການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກລັດ, ຈະບໍ່ຢຸດການພັດທະນາ, ຈະເດັດດ່ຽວ, ຈະນຳເອົາການສຶກສາໄປກ່ອນກ້າວໜຶ່ງສະເໝີ, ໃຫ້ສົມດັ່ງຄຳເວົ້າຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ທີ່ໄດ້ກ່າວໄວ້ວ່າ: ຊາວໜຸ່ມປຽບເໝືອນນົກອິນຊີທີ່ບໍ່ຢ້ານກົວຕໍ່ພາຍຸລົມແດງ ແລະ ປຽບດັ່ງສິນໄຊແຫ່ງຍຸກສະໄໝ. ການສຶກສາເປັນສິ່ງສຳຄັນ ແລະ ຈຳເປັນສຳລັບທຸກຄົນ. ຄົນທີ່ຮັກໃນການສຶກສາຮ່ຳຮຽນ ຍ່ອມໄດ້ຮັບໂອກາດທີ່ດີຢ່າງບໍ່ສິ້ນສຸດ, ປຽບດັ່ງແສງສະຫວ່າງທີ່ຊ່ວຍສ່ອງທາງໃຫ້ກ້າວໄປໜ້າຢ່າງໝັ້ນຄົງ ແລະ ກະແກ່ນ. ພໍ່ແມ່ຜູ້ປົກຄອງທຸກທ່ານ ແລເຫັນຄວາມສຳຄັນຂອງການສຶກສາ ແລະ ຢາກໃຫ້ລູກຫຼານຕົນໄດ້ຮັບການສຶກສາທີ່ດີ, ມີອາຊີບການງານທີ່ໝັ້ນຄົງ, ເຊັ່ນດຽວກັບຄູອາຈານທີ່ມຸ່ງຫວັງຢາກພັດທະນາລູກຫຼານ, ເຍົາວະຊົນ ແລະ ຊາວໜຸ່ມ ໃຫ້ມີຄວາມຮູ້ຄວາມສາມາດ, ມີຄຸນນະພາບການສຶກສາທີ່ດີ. ເມື່ອຄຸນນະພາບການສຶກສາດີແລ້ວ, ຄຸນນະພາບຊີວິດກໍຈະດີຕາມ, ປະເທດຊາດກໍຈະໄດ້ຮັບການພັດທະນາໃຫ້ນັບມື້ນັບດີຂຶ້ນຕາມຍຸກສະໄໝ. ບັນດາທ່ານຜູ້ນຳທີ່ແສນຮັກ, ບັນດາການນຳທີ່ເຄົາລົບ, ນັກພັດທະນາທຸກຂົງເຂດ, ແມ່ນແຕ່ນັກທຸລະກິດທີ່ມີຄວາມສາມາດ ແລະ ຜູ້ທີ່ປະສົບຜົນສຳເລັດນັ້ນ, ລ້ວນແລ້ວແຕ່ມາຈາກການອຸທິດຕົນ, ການທຸ່ມເທທັງເຫື່ອແຮງ ແລະ ສຸມທຸກສະຕິປັນຍາໃນການສິດສອນ, ຖ່າຍທອດຄວາມຮູ້ວິຊາຕ່າງໆດ້ວຍຄວາມຮັກ ແລະ ຄວາມອົດທົນຂອງຄູລາວທັງນັ້ນ. ເຖິງພວກນ້ອງຈະມີຈິນຕະນາການ, ມີຄວາມຄິດສ້າງສັນ, ມີພອນສະຫວັນ, ມີພອນສະແຫວງ, ແຕ່ຫາກບໍ່ມີຄູ, ບໍ່ໄດ້ຮັບໂອກາດ, ພວກນ້ອງກໍຈະບໍ່ສາມາດປະສົບຜົນສຳເລັດຕາມຄວາມມຸ່ງຫວັງໃນຊີວິດໄດ້. ຄູຄືຜູ້ໃຫ້ວິທີການພັດທະນາຄຸນນະພາບຊີວິດທີ່ດີແດ່ພວກນ້ອງ ແລະ ເຮັດໃຫ້ພວກນ້ອງໄດ້ຮັບໃບປະກາສະນີຍະບັດກຽດນິຍົມຄັ້ງນີ້ດ້ວຍ. ພວກນ້ອງລະນຶກໃນໃຈສະເໝີວ່າ ກ່ອນທີ່ນົກນ້ອຍຈະຮູ້ບິນ ກໍໄດ້ຮັບການຝຶກຝົນຢ່າງໜັກ, ດັ່ງພວກເຮົາເຫຼົ່ານັກສຶກສາ ກ່ອນທີ່ຈະມີຄວາມຮູ້ຄວາມສາມາດເພື່ອໄປພັດທະນາປະເທດຊາດຕາມແນວທາງຂອງລັດໄດ້ຢ່າງມີຄຸນນະພາບ ກໍຍ້ອນຄວາມຮັກ, ຄວາມເສຍສະຫຼະ, ຄວາມອົດທົນ, ຄວາມທຸ່ມເທ ແລະ ຄວາມປາດຖະໜາດີຈາກພວກທ່ານບັນດາຄູອາຈານ ທີ່ຖ່າຍທອດວິຊາຄວາມຮູ້ ແລະ ວິຊາຊີວິດໃຫ້. ບຸນຄຸນທີ່ບັນດາທ່ານຄູອາຈານ ອັນປຽບເໝືອນພໍ່ແມ່ທີ່ມອບໃຫ້ນີ້ ມີຫຼາຍແລະລົ້ນ, ບັນຍາຍເປັນເດືອນເປັນປີກໍຄົງບໍ່ມີວັນສິ້ນສຸດ. ດັ່ງນັ້ນ, ດ້ວຍຄວາມຮູ້ບຸນຄຸນນີ້, ພວກນ້ອງນັກສຶກສາທຸກຄະນະອັກສອນສາດ ຈຶ່ງຖືໂອກາດສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງເຫຼືອລົ້ນ ມາຍັງບັນດາຄູອາຈານທຸກໆທ່ານ, ການນຳທຸກຂັ້ນທີ່ແລເຫັນຄຸນຄ່າໃນຕົວລູກສິດທຸກຄົນ, ທີ່ຫວັງໃຫ້ພວກນ້ອງເຕີບໃຫຍ່ໃຫ້ມີຄຸນນະພາບ, ສອນໃຫ້ພວກນ້ອງຮູ້ວິທີໃນການປັບແນວຄວາມຄິດ, ໃນການເບິ່ງບັນຫາ, ການແກ້ໄຂບັນຫາຕ່າງໆ, ການສະແດງອອກທາງພຶດຕິກຳ, ບຸກຄະລິກະພາບ, ຮວມເຖິງການໃຊ້ຊີວິດຕ່າງໆ. ທຸກຄວາມຮູ້ທີ່ຄູໄດ້ສິດສອນ ແລະ ຖ່າຍທອດໃຫ້ພວກນ້ອງຂໍຮັບໄວ້ ແລະ ຈະນຳໄປປັບໃຊ້ເຂົ້າໃນວຽກງານໃນການພັດທະນາຕົວເອງ, ກໍຄືພັດທະນາສັງຄົມ ແລະ ປະເທດຊາດ ໃຫ້ປາກົດຜົນເປັນຈິງໃຫ້ຫຼາຍເທົ່າທີ່ຈະເຮັດໄດ້. ນອກຈາກຄວາມຮູ້ທີ່ຄູມອບໃຫ້ນີ້, ຍັງມີອາຍອຸ່ນແຫ່ງຄວາມຮັກ ແລະ ມິດຕະພາບ ທີ່ເປັນສິ່ງຫຼໍ່ຫຼອມທຸກຄວາມຕ່າງໃຫ້ກາຍເປັນໜຶ່ງດຽວ. ແລະ ເດືອນນີ້, ເດືອນຕຸລາ, ເດືອນແຫ່ງການໃຫ້, ເດືອນແຫ່ງການຮຽນຮູ້, ເດືອນຂອງຄູ ທີ່ປຽບເໝືອນແມ່ພິມຂອງຊາດ ໄດ້ໝູນວຽນມາຄົບຮອບ 30 ປີໃນປີນີ້. ພວກນ້ອງໃນນາມລູກສິດ ຂໍຖືໂອກາດນີ້ ອວຍພອນໄຊໃຫ້ບັນດາຄູອາຈານທຸກທົ່ວໜ້າ ຈົ່ງມີຄວາມສຸກທັງກາຍ ແລະ ໃຈ, ຄິດແລະຫວັງສິ່ງໃດກໍສົມດັ່ງໃຈປາດຖະໜາ, ປະສົບຜົນສຳເລັດໃນໜ້າທີ່ອັນສູງສົ່ງຂອງພວກທ່ານຍິ່ງໆຂຶ້ນໄປດ້ວຍ. ແລະ ສຸດທ້າຍນີ້ ພວກນ້ອງຂໍມອບບົດກອນທີ່ມີຊື່ວ່າ ແດ່ຄູຂອງຂ້ອຍ ໃຫ້ແທນຄວາມເຄົາລົບຮັກ ແລະ ຮູ້ບຸນຄຸນຢ່າງລົ້ນເຫຼືອ. ຄຸນຄູມີຄ່າລົ້ນເຫຼືອກ່າວຄຳຂຽນ, ພຽນຄ້ອງຄຸມໂຮມຮັກ ຈາກໃຈບໍ່ຈາງໄດ້, ແມ່ນຊິໄລລາຫ້ອງ ແຮມເຫີນຫາຍຫ່າງ, ຈິດກໍຍັງຈື່ໄດ້, ເພາະຄູໃຫ້ຮອມວິຊາຈິງແລ້ວ. ແນວຄູສອນສັ່ງຊີ້ ໃຫ້ຮູ້ປ່ອງແປ້ວໄຂ, ສິດບໍ່ໄລລາລືມລະຂອງຄຸນເຈົ້າ, ນ້ອມນຳເອົາໄປຫຼອມສ້າງ ຄັງປັນຍາໃຫ້ສູງສົ່ງ, ດຳລົງຊີບຖືກຕ້ອງ, ສົມຄູປ້ອງສັ່ງສອນແທ້ໜາ. 7 ຕຸລາເບີຍເບີກຟ້າ, ນະພາສ່ອງແສງໃສ, ຄູເອີຍ ອາຍຸໄຂຈົ່ງຍືນຍາວ, ກ້າວໄກໄປໜ້າ, ຈິດຂໍພາວະນານ້ອມ, ວັນນາຄູຈົ່ງໃສແຈ່ມ, ສຸຂະແຂງແກ່ນກ້າ, ພະລະມີເກິ່ງສ້າງ, ຢ່າມີມື້ລາຖອຍ, ຄູເອີຍ. ຂອບໃຈ. ໄຫວ້ສາເຖາະຈ້າ ฉันว่าแล้วนะจ๊ะแม่ ยกที่ดินให้ฉันเถอะ